ມື້ນີ້ກໍພົບກັບຄອບຄົວບຸສອນພາມ ພາກິນເຂົ້າພີ່ນ້ອງ. ຫອຍນາຈ້າພີ່ນ້ອງ. ມື້ນີ້ກໍລູກສາວຫຼ້າເພິ່ນເຂົ້າຄົວ ກໍບໍ່ມີຫຍັງຫຼາຍພີ່ນ້ອງ ໝາກປາລະຍົວໆ ກັບຫອຍ ຫອຍຫຍັງນະ ຄືໃຫຍ່ແທ້. ບໍ່ຮູ້ໄດ໋. ນີ້ຄືຫອຍມາປົນພີ່ນ້ອງ ຫຼືວ່າຫອຍສາລີນັ້ນແຫຼະພີ່ນ້ອງ ຝັ່ງໄທເພິ່ນຮ້ອງ ຊົມເບິ່ງ. ມາຮອດລາວແລ້ວຫອຍສາລີນີ້ພີ່ນ້ອງ. ເປັນໃດສາວນີ້ ຄວາມຮູ້ສຶກກິນຫອຍ? ໂອ້ ບໍ່ຕານ ສາລີ ມັນຊິບໍ່ເຮັດໄດ້ ຊິໄດ້ຂີ້. ໂອ້ຍ ຄັກກະດອກເຮີ້ຍ ຍົວເລີຍ ແຈ່ວສົ້ມ ສາລີ. ຫອຍໃນໄຮ່ໃນນານີ້ມັນບໍ່ນັ້ນພີ່ນ້ອງ ກິນມັນກໍບໍ່ເປັນຫຍັງ ເພາະເຮົາບໍ່ໄດ້ໃຊ້ສານເຄມີ ມີແຕ່ຜູກງົວຜູກຄວາຍໃສ່ນັ້ນນະ. ກ້ຽວ ກ້ຽວ ເປັນໄງ ກົ້ນກ້ຽວ. ແຊບຄັກຢູ່ເດ້. ລະດູການນີ້ກໍຊິກິນຫອຍ ເບິດເຫັດປວກແລ້ວ ເຫັດປວກນີ້ເບິດແລ້ວ. ເຮັດເມນູຕຳບັກຫຸ່ງໃຫ້ພໍ່ກິນ ມັນບໍ່ຊື້ອັນນັ້ນເນາະ. ຫອຍສາລີນີ້ກໍຄູ່ດຽວພີ່ນ້ອງເດີ ປານນັ້ນເຮົາຊິຢູ່ຜູ້ດຽວບໍ່ໄດ້ ຕ້ອງມີໝູ່ມີກອງເນາະ ແມ່ນຊະບໍ່? ນີ້ມັນເປັນຫຍັງ ເປັນແຕ່ໃບນີ້ແຫຼະ ຍັງບໍ່ແຕ່ງງານເລີຍ ອາຍຸ 25 ປີແລ້ວຫັ້ນ ຊິຢູ່ຄອງໂສດໄປຕະຫຼອດເນາະ. ຄວາມຮູ້ສຶກເປັນໃດນະ ຢູ່ຜູ້ດຽວ? ເປັນແບບສະບາຍ ສະບາຍ. ບອກລູກສາວເພິ່ນຍັງຮຽນ ມ.1 ຊິໄປ ປີນີ້ ມ.2 ເດ້ ມ.2 ໂຮງຮຽນມັດທະຍົມຕົ້ນນາໂພ. ເອົາຂີ້ມັນ ກິນໂລດນະ ເອົາດົມເອົາ ນາໂພ ດົມຂຶ້ນຂຶ້ນນາໂພເນາະ. ທີ່ຕັ້ງຢູ່ບ້ານດົນອຸດົມ ຊື່ໂຮງຮຽນ ແຕ່ໝວດໂຮງຮຽນກໍເປັນຂຶ້ນຊື່ນາໂພ. ເຂົ້າທ່າເນາະ ການກິນຫອຍ ໃຫ້ພີ່ໃຫ້ນ້ອງຫາເກັບເອົາແບບຂອງທຳມະຊາດມາກິນ ມັນຊິ ກະຕ່າຍຍົວໆ ພີ່ນ້ອງ ມັນຊິແຊບກວ່າເຮົານັ້ນ ເຮົາຊື້ມັນແຫຼະ ບໍ່ມີແຫຼ່ງທີ່ມາມັນແຫຼະ ບໍ່ກ້າກິນ. ນີ້ເຮົາເກັບເອົາໃນໄຮ່ໃນນາ ເບິ່ງ ຈຸແຈ່ວລະມຶງ ສົມຄັກອະ. ເຮົາກິນແກ້ມມະລະ ອັນບຳລຸງ. ວິທີເກັບຫອຍກໍຫຼັງຈາກເຮົານັ້ນ ໃຫ້ມັນອອກແມ່ແຜ່ລູກກ່ອນ ຄືຫຼັງຈາກດຳໄຮ່ດຳນາແລ້ວ ມັນຊິອອກລູກເບິດແລ້ວ ມັນຄານໄປຕາມໄຮ່ນາ ເຮົາຈັ່ງເກັບ ມັນຈັ່ງບໍ່ທຳລາຍລະບົບນິເວດ ຊີວະນານາພັນ. ເວົ້າງ່າຍໆກໍບໍ່ທຳລາຍ ບໍ່ແຜ່ ໃຫ້ມັນແຜ່ພັນຊະກ່ອນ. ເຮົາອົດສາກິນເຫັດປວກ ຫຼືວ່າກິນຫຍັງແຕ່ຫົວປີ ບໍ່ຟ້າວກິນ. ຍົວເລີຍ. ວັດຖຸດິບຫາໄດ້ໃນຮົ້ວໃນສວນ ໃນໄຮ່ໃນນາ. ຂອບເຂດນີ້ຍັງຊິອຸດົມສົມບູນຢູ່ ກະປູແດງກໍມີ. ມື້ນີ້ໄດ້ກິນບໍ່ກະປູແດງ? ມອກກະປູແດງ ເອື້ອຍໄປເອົາໃຫ້ກິນ. ກິນໄດ້ ຊິໄດ້ກິນ ກິນແລ້ວ. ເຕັມກັນລະ. ເຮົາກິນໂຕໜຶ່ງ ເຂົາມາໄປກິນ. ເຂົາວ່າກິນໄດ້ນະພວກນັ້ນ. ຕຸ່ມອອກໃຫຍ່ນັ້ນໃຫ້ຊູວ່າ ປາອອກໃຫຍ່ນັ້ນ. ເຂົາຂາຍນະພີ່ນ້ອງ. ຂາຍເພິ່ນມັນຈະອອກໃຫຍ່ ຫຼາຍແທ້ບໍ່? ເຮົາກໍບໍ່ໄປ ຊີວິດປ່ຽນປັນ ແຊບບໍ່ລະ? ຊີວິດຄອບຄົວບຸນສອນພາມກໍກິນເຂົ້າແລ້ວກໍຊິທຳພາລະກິດເຮັດວຽກຕາມອັດທະຍາໄສ ຕາມຮົ້ວຕາມສວນ. ເຈີກັນຄລິບໜ້າພີ່ນ້ອງ ສະຫວັດດີ ສະຫວັດດີ ລາກ່ອນ ສະບາຍດີ ບາຍບາຍ ບາຍບາຍ ບາຍບາຍນີ້ ລາລະເດີພີ່ນ້ອງ ແນະ ເວົ້າອີກແລ້ວພີ່ນ້ອງ.